ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳເນາະ ການດາວໂຫຼດໂປຣແກຣມ SketchUp ເນາະ, ການດາວໂຫຼດ ແລະ ການຕິດຕັ້ງໂປຣແກຣມ SketchUp ເນາະ, ໂປຣແກຣມສຳລັບການອອກແບບເນາະ, ບໍ່ວ່າຈະເປັນການອອກແບບບ້ານ, ອອກແບບສິ່ງຕ່າງໆເນາະ, ສິ່ງປຸກສ້າງ ອອກແບບໄດ້ເບິດເນາະ. ກ່ອນອື່ນເບິດໃຫ້ມາເຂົ້າຢູ່ Google Chrome ເນາະ. ຈາກເຂົ້າມາແລ້ວນີ້ ໃຫ້ພິມອັນເມົາໂຕໂຫຼດເນາະ. ເມົາໂຕໂຫຼດເປັນເວັບໄຊໃຫ້ດາວໂຫຼດ ເຊິ່ງມັນເປັນ ບາງໂປຣແກຣມມັນກໍໃຫ້ເປັນໂປຣແກຣມຖາວອນເລີຍເນາະ. ມີຫຼາກຫຼາຍໂປຣແກຣມໃຫ້ເລືອກເນາະ, ແຕ່ວ່າເຮົາຊິໂຫຼດເອົາໂປຣແກຣມສຳລັບການອອກແບບຢ່າງດຽວເນາະ. ກົດເຂົ້າເລີຍ ອັນເມົາໂຕໂຫຼດເນາະ, ກົດເຂົ້າເລີຍ. ຫຼັງຈາກກົດເຂົ້າຮຽບຮ້ອຍເນາະ, ໃຫ້ມາເລືອກຫົວຂໍ້ເນາະ, ຫົວຂໍ້ມັນຈະບອກວ່າໂປຣແກຣມສຳລັບການອອກແບບເນາະ, ນີ້ ກົດໃສ່ເລີຍ ຕາມເມົາຂ້າພະເຈົ້າຊີ້ໃສ່ນີ້, ກົດໃສ່ແລ້ວເນາະ. ມີຫຼາຍໂປຣແກຣມເນາະ, ຈະມີ Adobe Illustrator ເນາະ, AutoCAD ແລ້ວມີ SketchUp ນີ້. SketchUp ມີຫຼາຍລຸ້ນເນາະ, ມີປີ 2019 18 17 ເນາະ, ມີຫຼາຍລຸ້ນ. AutoCAD 2016 ແຕ່ໃນນີ້ເນາະ ເຮົາຈະມາໂຫຼດເອົາໂຕ 2019 ນີ້ ໂຕລ່າສຸດເລີຍນີ້. ມັນບອກວ່າຖາວອນເນາະ, Full ເນາະ, ບອກ Plugin V-Ray 4.0 ກົດເຂົ້າໄປເບິ່ງນີ້ ເລືອກເລີຍນີ້ SketchUp Pro 2019 ເວີຊັນ 19.2 ສຳລັບ 64 ບິດ ຕົວເຕັມຖາວອນ ອອກແບບງານສາມມິຕິ ງານກໍ່ສ້າງ ງານວິສະວະກອນເນາະ, ຕົກແຕ່ງພາຍໃນ ການກໍ່ສ້າງ ສະຖາປັດຕະຍະກຳເນາະ, ອອກແບບຫ້ອງນ້ຳ ອອກແບບຜັງເມືອງ ອອກແບບເກມເນາະ. ຂະໜາດໄຟລ໌ 180 ເມກເນາະ. ໂຫຼດເນາະ, ບັດນີ້ເຮົາຊິມາໂຫຼດເນາະ ນີ້ເນາະ, ດາວໂຫຼດ ຄລິກເດີ ຢູ່ບ່ອນໃດລະ? ເນື່ອງຈາກບົດຄວາມນີ້ເນາະ, ເຮົາລອງຄລິກໃສ່ຕົວນີ້ລອງເບິ່ງ. ນີ້ ໃຫ້ໂຫຼດຕົວນີ້ເນາະ, ກົດເຂົ້າໂຫຼດເລີຍເນາະ. ກົດໝາຍຕິກໃສ່ນີ້ນີ້ ໃສ່ບ່ອນ I'm not a robot ນີ້ ກົດໝາຍຕິກໃສ່ເລີຍ. ຄລິກເນາະ Continue. ເຂົ້າບໍ່ໄດ້ບໍ່ ເວັບ? ເຮົາມາແກ້ໄຂຢູ່ Reset ເປັນໄພຄຸກຄາມເນາະ, ຫຼືວ່າເປັນໄພຄຸກຄາມ. ລອງປິດອັນນັ້ນກ່ອນ ໂປຣແກຣມຂ້າໄວຣັສກ່ອນ, ປິດການປ້ອງກັນກ່ອນ. 4 ຊົ່ວໂມງ. ປິດລົງເນາະ. ໂຫຼດໃໝ່ລອງເບິ່ງເນາະ. ກົດໃສ່ໂຣບອດຄືເກົ່ານີ້. ນີ້ ເຂົ້າມາໜ້າເວັບເລີຍເນາະ. ຈະແລ່ນປະມານ 3 ວິ 4 ວິນະຄັບ. ຈາກນັ້ນເຮົາກໍສາມາດດາວໂຫຼດໄດ້. ຄລິກອອກກໍໄດ້. ມັນຈະເຂົ້າໄປໜ້າຕ່າງ 197 ເມກ ດາວໂຫຼດເນາະ. ຍາວເຕີບເນາະ. Continue ນີ້ ກົດນິກຕິກໄປເລື້ອຍໆ ຈົນມັນຊິສາມາດດາວໂຫຼດໄດ້. ມາຮອດນີ້ເນາະ ຂັ້ນຕອນມັນກຳລັງດາວໂຫຼດຢູ່ເນາະ. ຕົວນີ້ເປັນ SketchUp Pro 2019 ເນາະ ແຕ່ວ່າເຮົາຕ້ອງໄປໂຫຼດຕົວ plugin ມັນເພີ່ມເດ້ ໂຫຼດອັນ V-Ray ນີ້ເນາະ ເວີຊັນ 4 ນີ້ ດາວໂຫຼດຕົວນີ້ພ້ອມເນາະ ເພາະວ່າມັນເປັນຊຸດມັນ. ດາວໂຫຼດຕົວນີ້ພ້ອມ ຄລິກເຂົ້າຕົວນີ້ແຫຼະ ດາວໂຫຼດເລີຍເນາະ. ແລ້ວໂປຣແກຣມຕົວນີ້ເຮົາດາວໂຫຼດແລ້ວນີ້ SketchUp ຕົວນີ້ ແຕ່ວ່າເຮົາຕ້ອງໄດ້ໂຫຼດ plugin ມັນພ້ອມເນາະ. ຄລິກເຂົ້າເບິ່ງເນາະ ນີ້ປາກົດຂຶ້ນມາແລ້ວເນາະ. ກົດໃສ່ຄືເກົ່າ ໝາຍຕິກ ໝາຍຕິກໃສ່ນີ້ I'm not a robot ນີ້. ລໍ 5 ວິເນາະ ຈົນກວ່າມັນຈະໃຫ້ແລ່ນຂຶ້ນມາ. ກົດໃສ່ລິງນີ້ ນີ້ ກົດຕໍ່ໄປເລີຍ ກົດອອກນີ້. V-Ray Next Level 4.0 ສຳລັບ SketchUp 2015 2019 16 17 ກໍໃຊ້ໄດ້ 18 19 ໃຊ້ໄດ້ເບິດ. ໄດ້ ໂອ້ ຫຼາຍຢູ່ເນາະ 698.36 ເມກເນາະ. ເອົາໂຫຼດເບິ່ງ ໂຫຼດເລີຍ ໂຫຼດ ໂຫຼດໃສ່ເລີຍ ໂຫຼດຂຶ້ນມາເນາະ ໄດ້ແລ້ວນີ້ ໂຫຼດ ໂຫຼດ ກົດດາວໂຫຼດເລີຍ. ເຮົາມາເບິ່ງຕົວນີ້ເນາະ ຕົວ SketchUp ໂປຣແກຣມ ສຳລັບໂປຣແກຣມ SketchUp ນີ້ແມ່ນ SketchUp ເນາະ ໂຫຼດຮຽບຮ້ອຍແລ້ວນີ້. ຕົວນີ້ຍັງໂຫຼດ V-Ray ເນາະ. V-Ray ເປັນ plugin ເນາະ ມັນບອກວ່າເອົາມາເສີມຂອງໂປຣແກຣມເນາະ ເຮັດໃຫ້ກຣາຟິກອອກແບບນັ້ນມີຄວາມຊັດເນາະ ສົມດຸນເນາະ ເປັນແບບສາມມິຕິເນາະ. ກຳລັງດາວໂຫຼດຕົວນີ້ເພີ່ມ ຖືວ່າເຮົາດາວໂຫຼດຕົວນີ້ສຳເລັດເນາະ ຖືວ່າການດາວໂຫຼດ V-Ray ອັນ 4.0 ນີ້ກໍກັບອັນ SketchUp Pro 2019 ນີ້ກໍຖືວ່າສຳເລັດເນາະ. ຫຼັງຈາກເຮົາດາວໂຫຼດສຳເລັດເນາະ ຫຼັງຈາກເຮົາດາວໂຫຼດສຳເລັດແລ້ວເນາະ ໃຫ້ ນີ້ເດ້ ເຮົາກໍມາເບິ່ງຢູ່ຊ່ອງດາວໂຫຼດເຮົານີ້ ມີ SketchUp Pro 2019 ເນາະ ແລ້ວກະ V-Ray ນີ້ ຕົວ plugin ມັນນີ້ເນາະ ໃຫ້ເຮົາແຕກໄຟລ໌ອອກ ແຕກໄຟລ໌ອອກເນາະ ແຕກເຮຍນີ້ ແຕກໄຟລ໌ອອກ ເບິ່ງ SketchUp ນີ້ ແຕກອອກມາແລ້ວນີ້ ອ່ານເບິ່ງເນາະ ອ່ານ ບອກວ່າຕິດຕັ້ງໂປຣແກຣມ ແລະ ບໍ່ໃຫ້ເປີດ ຫຼັງຈາກຕິດຕັ້ງແລ້ວບໍ່ໃຫ້ເປີດເນາະ ໃຫ້ copy ໂຟນເດີແຄັກນີ້ໄປວາງໄວ້ຢູ່ໃນອັນທັບໄຟລ໌ເດີມເນາະ. ເອົາ ກໍມາແຕກຕົວນີ້ກ່ອນເນາະ ແຕກໂປຣແກຣມຕົວນີ້ກ່ອນຊະ ແຕກອັນ V-Ray ນີ້ ແຕກ V-Ray ນີ້ເນາະ ເຮຍຄືກັນ ຕົວນີ້ 600 ເມກເດ້ ຫຼາຍເຕີບ ແຕກ V-Ray ນີ້ ຮຽບຮ້ອຍແລ້ວນີ້ ເປັນແບບໃດ? ເບິ່ງ ເບິ່ງ V-Ray ໂອ້ ການຕິດຕັ້ງຂອງອັນນີ້ plugin ມັນນີ້ກະໃຫ້ຕິດຕັ້ງຕົວນີ້ເນາະ ຕົວນີ້ບໍ່ຟ້າວເນາະ ມາຕິດຕັ້ງ SketchUp ນີ້ກ່ອນນີ້ ກົດເລີຍນີ້ ຕິດຕັ້ງເລີຍ ຄລິກໃສ່ yes ນີ້ ກົດເຂົ້າຕິດຕັ້ງເລີຍ ປະໃຫ້ມັນອັນຕິດຕັ້ງເລີຍ. Install ໄປເລີຍ ກົດ install ເຂົ້າໄປເລີຍເນາະ ນີ້ ນີ້ ກົດ install ເຂົ້າໄປເລີຍ. ກົດ next ເນາະ ກົດ ມາສືບຕໍ່ເລີຍເນາະ ເມື່ອກີ້ນີ້. ຫຼັງຈາກເຮົາກົດເນັກແລ້ວ ມັນຈະເປັນຂັ້ນຕອນຕົວນີ້ເລີຍ ມັນຈະສືບຕໍ່ຕົວນີ້ເລີຍເນາະ ເພາະວ່າເມື່ອກີ້ນີ້ໂປຣແກຣມມັນອັດໜ້າຈໍຂອງຂ້າພະເຈົ້າບໍ່ໄດ້ລົງທະບຽນເລີຍ ມັນກໍເລີຍວ່າຕັດໄປເນາະ. ກໍສືບຕໍ່ເລີຍເນາະ ມັນຈະເປັນແບບຊີ້ແຫຼະ. ແລ່ນຈົນສຸດກໍຖືວ່າສຳເລັດເນາະ ສຳເລັດ. ຫຼັງຈາກສຳເລັດແລ້ວເນາະ ຫ້າມໄປເປີດໂປຣແກຣມເດັດຂາດ ເພາະວ່າໂປຣແກຣມເຮົາຍັງບໍ່ທັນແຄກເນາະ ເຮົາຍັງບໍ່ທັນໄດ້ມີການລົງທະບຽນເທື່ອເນາະ. ນີ້ ບໍ່ຟ້າວເປີດໂປຣແກຣມເນາະ ໃຫ້ເຮົາເຂົ້າມາອັນນີ້ ແຄກນີ້ ໂຟນເດີແຄກນີ້ເນາະ ໃຫ້ເຮົາກັອບເອົານີ້ ກັອບເອົາໄປໃສ່ເນາະ. ລອງເຮົາໄປເຂົ້າໄປຊ່ອງສີ່ ລອງຊ່ອງສີ່ລອງເບິ່ງເນາະ ຊ່ອງທີ່ວ່າເຮົາຕິດຕັ້ງໃສ່ນີ້ ໄປຊອກຫາໂປຣແກຣມ ຊື່ໂປຣແກຣມທີ່ເຮົາລົງໄປແລ້ວ ສະເກັດອັບເນາະ ອອກມາໃສ່ຕາມຊ່ອງເລີຍ. ຈະມີເລເອົາ ເລເອົາ ແລ້ວກໍສະໄຕລ໌ບິວເດີເນາະ ສະໄຕລ໌ບິວເດີ ໃຫ້ເຮົາກັອບປີ້ເອົາຕົວນີ້ເລີຍນີ້ ກັອບປີ້ ເບິ່ງເດີ ເຂົ້າຊ່ອງດາວໂຫຼດເນາະ ເມື່ອກີ້ເນາະ ໂຮມເພຈ ເມື່ອກີ້ ສະເກັດອັບ ກັອບປີ້ເອົາຕົວນີ້ເລີຍນີ້ ກັອບປີ້ໄປວາງໃສ່ເລີຍ ກັອບປີ້ໄປວາງໃສ່ເມື່ອກີ້ນີ້ ຊ່ອງທີ່ເຮົາລົງແລ້ວ ສະເກັດອັບເນາະ ເຂົ້າໄປເລີຍນີ້ ນີ້ ຄລິກຂວາໃສ່ເລີຍເນາະ ກໍມາເພສອັນນີ້ເລີຍ ທັບກັນເລີຍ ທັບໄຟລ໌ເລີຍ ສາມໂຕ ທັບໄຟລ໌ ທັບທັງສາມໄຟລ໌ເລີຍ. ມັນບອກວ່າໄຟລ໌ກຳລັງມີການເປີດຢູ່ເນາະ ໃຫ້ປິດ ປິດໄຟລ໌ ປິດເນາະ ໃສ່ເບິ່ງກ່ອນ ຢູ່ໃສເນາະ ບາດນີ້ເນາະ. ປິດຕົວນີ້ກ່ອນນີ້ ໂອ້ ຝົນຕົກ ປິດກ່ອນເນາະ File in use ນີ້ ປິດກ່ອນ ລອງມາກົດ Try again ລອງເບິ່ງ ຊ້ຳກັນ ນີ້ໄດ້ເນາະ ຖືວ່າໄດ້ແລ້ວນີ້ ກັອບມາໃສ່ໄດ້ເນາະ. ກັອບມາໃສ່ໄດ້ຮຽບຮ້ອຍແລ້ວເນາະ ກໍບໍ່ຟ້າວເຂົ້າໂປຣແກຣມເທື່ອກໍໄດ້ເນາະ. ໃຫ້ເຮົາມາຕິດຕັ້ງຕົວນີ້ໃສ່ເລີຍເນາະ ນີ້ ໃຫ້ມາຕິດຕັ້ງໂຕອັນນີ້ ປລັກອິນມັນເລີຍນະ. ນີ້ ວີເລນີ້ແຫຼະ ນີ້ ຕິດຕັ້ງຕົວນີ້ໃສ່ເລີຍນີ້. ການຕິດຕັ້ງກະຕາມທີ່ມັນບອກຫັ້ນແຫຼະເນາະ ກົດຕິດຕັ້ງຕົວນີ້ກ່ອນ ຫຼັງຈາກຕິດຕັ້ງແລ້ວຈຶ່ງກັອບປີ້ຢູ່ໃນໂຟນເດີຫັ້ນ. ລອງເນາະ ກໍກົດອາກຣີເນາະ ອາກຣີເຫັນດີເລີຍເນາະ 2019 ກົດເນັກໄປເລີຍແຫຼະ ນີ້ ກົດເນັກ ໂລໂກ້ ໃສ່ໂລໂກ້ຫັ້ນແຫຼະເນາະ ກົດອິນສະຕໍໄປເລີຍ ປະຈົນມັນສຳເລັດພຸ້ນແຫຼະ ຈົນມັນແລ່ນຈົນສຸດນະ ຈົນດາວໂຫຼດສຳເລັດພຸ້ນແຫຼະ. ມັນກຳລັງແລ່ນຢູ່ເນາະ ເຮັດມັນເລີຍ. ແລ່ນເນາະ. ກຳລັງກັອບປີ້ໄຟລ໌ຂຶ້ນມາ. ຕອນນີ້ກຳລັງໃກ້ຊິສຳເລັດແລ້ວເນາະ. ໃກ້ຊິສຳເລັດ ອາກຣີ ກົດໃສ່ອາກຣີອີກເນາະ ກົດໃສ່ນີ້ ອິນສະຕໍເນາະ ອິນສະຕໍອີກ ອິນສະຕໍໄປເລີຍ. ກົດສະກິບເນາະ ກົດສະກິບອອກເລີຍນີ້ ກົດສະກິບເລີຍນີ້ ກົດຟີນິດ. ຫຼັງຈາກກົດສະກິບແລ້ວ ບໍ່ມີຢູເຊີເນມຫຍັງເນາະ ກົດສະກິບອອກ ກົດຟີນິດໃສ່ເລີຍນີ້ນະ ນີ້ ກົດອາກຣີອີກເນາະ ມັນຈະລົງໄປເທື່ອລະຂັ້ນຕອນ ລະຂັ້ນຕອນເນາະ ມັນ ຢຸດ ກົດອອກເນາະ ກົດໄປອີກນີ້ ມັນຈະລົງໄປເທື່ອລະຂັ້ນຕອນເນາະ ນີ້. ຟີນິດເນາະ ກົດຟີນິດອີກນີ້ເນາະ ກົດຟີນິດອີກນີ້ ເອົ້າ ຖືວ່າສຳເລັດເນາະ. ສຳເລັດແລ້ວນີ້ ມາແຄຣກໂປຣແກຣມເລີຍໄດ໋ບາດນີ້ນະ ກັອບປີ້ເລີຍ ມາແຄຣກໂປຣແກຣມເລີຍ. ເນາະ ແຄຣກໂປຣແກຣມເລີຍ ດຽວເປີດຕົວນີ້ມາກ່ອນເນາະ ແຄຣກໂປຣແກຣມ. ແຄຣກໂປຣແກຣມເນາະ ຕິດຕັ້ງວີເລເນາະ ກັອບປີ້ໄປວາງໃສ່ ໃສ່ເອັກສະເທນຊັນເນາະ ສະເກັດອັບເອັກສະເທນຊັນນີ້ ຕາມນີ້ເນາະ ໄຟລ໌ບິນຫັ້ນ ກັອບເທື່ອລະອັນເນາະ ກັອບເທື່ອລະອັນເນາະ ກັອບປີ້ຕົວນີ້ກ່ອນ ແຄຣກອັບນີ້ກ່ອນເນາະ ຫຼັງຈາກກັອບປີ້ເນາະ ກັອບປີ້ໃຫ້ເຮົາກໍມາວາງໃສ່ຕາມນີ້ເລີຍເນາະ ກັອບປີ້ ນີ້ໄຟລ໌ມັນຢູ່ນີ້ ນີ້ໄຟລ໌ແຄຣກມັນຢູ່ ກັອບປີ້ນີ້ ມາວາງໃສ່ນີ້ເລີຍນີ້ ແພັສໃສ່ນີ້ເລີຍເນາະ ຊ້ຳກັນເລີຍນີ້ ນີ້ ກົດຄອນທິນິວໃສ່ເລີຍນີ້. ຫຼັງຈາກນັ້ນແລ້ວເນາະ ຄືຕົວນີ້ຄືກັນນີ້ ກັອບເອົາຕົວນີ້ຄືກັນ ກັອບປີ້ຄືກັນນີ້ ກັອບປີ້ກໍມາວາງໃສ່ນີ້ຄືເກົ່ານີ້ ນີ້ແຫຼະ ເອົາມາກັອບປີ້ເອົາຕົວນີ້ນີ້ ກັອບປີ້ເອົາຕົວນີ້ ກັອບປີ້ມາໃສ່ຊ່ອງນີ້ແຫຼະ ຊ່ອງປລັກອິນ ແພັສໃສ່ ຄອນທິນິວເນາະ ຖືວ່າສຳເລັດເນາະ ຂັ້ນຕອນການລົງນະ. ອີກເທື່ອໜຶ່ງເນາະ ເບິ່ງນີ້ ຕາມມັນນີ້ແຫຼະ ເປັນພາສາໄທ ອັງກິດກໍມີເນາະ. ໜຶ່ງ ໃຫ້ຕິດຕັ້ງຕົວນີ້ ສອງ ໃຫ້ກັອບປີ້ໄປນີ້. ຖ້າເຮົາບໍ່ເຂົ້າໄປຕາມນີ້ ເຮົາກໍກັອບປີ້ເອົາຕົວນີ້ເລີຍໄປວາງໃສ່ ກັອບປີ້ວາງໃສ່. ອັນນີ້ເວົ້າຊ້ຳເວົ້າຕື່ມ ຢ້ານລືມ ຢ້ານລືມ ນີ້ເດ້ ຕາມນີ້ເລີຍ. ມາຮອດຂັ້ນນີ້ ການຕິດຕັ້ງກໍຖືວ່າສຳເລັດເນາະ. ຂໍຂອບໃຈ.